ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ມາກິນເຂົ້ານຳກັນ ຊື້ປີ້ງໝູມາກິນພີ່ນ້ອງນີ້ ຍຳໝູແດງໄຟ. ອັນນີ້ກໍຄືເອື້ອຍອ້ນເພິ່ນເຮັດ ແລ້ວເພິ່ນແບ່ງໃຫ້ເດີພີ່ນ້ອງເດີ. ປາໜຶ້ງໝາກນາວເນາະ ທີ່ FC ເນາະພີ່ນ້ອງເນາະ ຫຼືວ່າຜູ້ໃຫຍ່ໃຈດີທີ່ເພິ່ນລ້ຽງເນາະພີ່ນ້ອງເນາະ ເພິ່ນລ້ຽງແລ້ວເພິ່ນກໍເລີຍໃຫ້ຊື້ອັນນັ້ນອັນນີ້ມາເຮັດສູ່ກັນກິນ ແຕ່ເອື້ອຍເພິ່ນກໍແບ່ງໃຫ້ ປາໜຶ້ງໝາກນາວນີ້ເນາະພີ່ນ້ອງເນາະ. ເອື້ອຍອ້ນກໍຊື້ຈ້າມຊື້ຫຍັງມາແຕ່ສະຫວັນພຸ້ນແຫຼະມາກິນ ກວດແຈ່ວກ່ອນພີ່ນ້ອງ. ແລ້ວກໍມີເບຍນຳພີ່ນ້ອງ ເບຍສາມຂວດ. ອ້ນນະບໍ່ໄດ້ກິນພີ່ນ້ອງເອີຍ ເພາະວ່າໂຕລາວອັນນັ້ນແຫຼະເນາະ ບໍ່ໄດ້ກິນ ມີແຕ່ບ່າວເຕ້ພີ່ນ້ອງເພິ່ນກິນເນາະ ບ່າວເຕ້ເພິ່ນກິນພີ່ນ້ອງ. ເປັນຜັກພີ່ນ້ອງ ຜັກກິນກັບຈ້າມຫັ້ນແຫຼະ. ບ່າວເຕ້ກໍໄປເຮັດງານຄືເກົ່າ ມື້ອື່ນນະ ບໍ່ໄດ້ພັກນ້ອງບ່າວເຕ້. ກ່ອນອື່ນອ້ນກະຂອບມົກຂອບໃຈ FC ຫຼືວ່າຜູ້ຫຼັກຜູ້ໃຫຍ່ທີ່ເພິ່ນລ້ຽງເດີພີ່ນ້ອງເດີ ລ້ຽງປີໃໝ່ ກໍຂໍໃຫ້ເອື້ອຍເພິ່ນໂຊກເພິ່ນໝານ ເພິ່ນລ່ຳເພິ່ນລວຍກວ່າເກົ່າ ໃຫ້ຢູ່ດີມີແຮງເດີ. ສະບາຍດີປີໃໝ່ ເດີນທາງໃສກໍໃຫ້ຕະຫຼອດປອດໄພ. ຂອບພະຄຸນຫຼາຍໆ ທີ່ສົ່ງເງິນມາໃຫ້ກິນປີໃໝ່ ແລ້ວກະໃຫ້ອ້ນ 1000 ບາດເດີຈ້າ. ອ້ນກໍຂອບພະຄຸນຫຼາຍໆ ຂອບພະຄຸນເອື້ອຍເພິ່ນ ໃຫ້ຢູ່ດີມີແຮງ. ມາ ບາດນີ້ກິນເຂົ້າພີ່ນ້ອງເອີຍ ປາໜຶ້ງໝາກນາວ. ບ່າວເຕ້ນະເບິ່ງລູກປ່ຽນກັນພີ່ນ້ອງເອີຍ ອ້ນກິນແລ້ວກໍບ່າວເຕ້ກິນພີ່ນ້ອງເອີຍ. ທີແລກມາແລ້ວກໍຊິໄປກິນໄປຫຍັງກັບເອື້ອຍແຫຼະ ແຕ່ພັດລູກບໍ່ສະບາຍກໍເລີຍບໍ່ໄດ້ໄປ. ຄິດຮອດລູກຊາຍພີ່ນ້ອງ. ຍ່າເພິ່ນກຳລັງເຮັດເອາະປາໃຫ້ກິນ ພໍດີອ້ນນັ້ນໄປເອົາເຂົ້າປຽກໃຫ້ ກະພາກັນຕົ້ມເຂົ້າປຽກກິນນຳແດ່. ແຊບພີ່ນ້ອງ. ຈ້າມມາເຈັດໄມ້ ບ່າວເຕ້ລາວກໍກິນນຳແດ່ພີ່ນ້ອງ ກິນຈ້າມ. ອຸ່ນຄິດວ່າວັນຈັນນີ້ອຸ່ນຈະໄດ້ເຂົ້າສະຫວັນຢູ່ພີ່ນ້ອງ. ອຸ່ນຈະໄປເອົານ້ອງບອນອອກມາພີ່ນ້ອງ.ແຊບເດີພີ່ນ້ອງເດີ ປາໜຶ້ງມະນາວແຊບ. ນີ້ຜັກ ວັນຈັນເຂົ້າສະຫວັນ ບາງທີເອົາສາວຈ້ອຍເຂົ້ານຳ ເພາະວ່າຍ່າເພິ່ນເວົ້າວ່າ ມີຮ້ານອົບນວດ ຮ້ານນວດ ເພິ່ນຕ້ອງການຄົນເດືອນໜຶ່ງ 6 ລ້ານ 6 ລ້ານກີບ ຕີເປັນເງິນໄທກໍເກືອບໝື່ນແລ້ວພີ່ນ້ອງ. ສາວຈ້ອຍລາວສົນໃຈ. ອຸ່ນກໍຊິພາໄປ ພາໄປສະໝັກ. ພໍ່ແຮ່ກໍມາແລ້ວພີ່ນ້ອງ ມື້ນີ້ນະ ມາແຕ່ວ່າເພິ່ນບໍ່ພົບອຸ່ນຢູ່ບ້ານ ເພິ່ນມາທຸລະ ເພິ່ນມາເຮືອນລູກຊາຍເພິ່ນ ມາແວະຫາລູກສາວຢູ່ເຊໂນ ລູກສາວກໍບໍ່ຢູ່. ເອົາໜໍ່ໄມ້ມາຝາກ ແຕ່ວ່າມັນບໍ່ຫຼາຍ ເພິ່ນວ່າຊິໄປໃຫ້ອ້າຍກ່ອນ ເພິ່ນວ່າເອົາໄປໂລດ ເພິ່ນວ່າເອົາໄປໃຫ້ລາວໂລດ. ເອົາ ຄລິບນີ້ອຸ່ນກໍຊິໄດ້ລາແລ້ວພີ່ນ້ອງເອີຍ. ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທີ່ເພິ່ນສະຫຼອງປີໃໝ່ໃຫ້ ຊື້ປາອີ່ຫຍັງ ເພິ່ນສົ່ງຜ່ານມາທາງອຸ່ນພຸ້ນແຫຼະພີ່ນ້ອງ. ໃຫ້ກິນ ກໍຂອບມຸກຂອບໃຈ ຂອບພະຄຸນຫຼາຍໆ. ຂໍໃຫ້ FC ໝົດສູ່ຜູ້ສູ່ຄົນມີສຸຂະພາບຮ່າງກາຍແຂງແຮງ ແລ້ວກໍຜູ້ໃຫຍ່ໃຈດີທຸກໆຄົນ ທຸກໆທ່ານດ້ວຍຈ້າ. ເດີນທາງໄປໃສກໍໃຫ້ຕະຫຼອດປອດໄພ ສົງການປີນີ້ຂໍໃຫ້ທ່ຽວສະໜຸກສະໜານ ມ່ວນໆກັນເດີຈ້າ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ. ລາໄປກ່ອນ ສະບາຍດີ ບາຍບາຍ.